ຈົ່ງຮອນ. ຂໍ້ທີ 9 ຮາກຂັ້ນສາມຂອງລົບ 54 ເຮົາສັງເກດເຫັນວ່າເປັນຮາກຂັ້ນສາມ, ສະນັ້ນເຮົາສັງເກດຜົນຄູນສາມຕົວເລກທີ່ເປັນເຄື່ອງໝາຍລົບເພື່ອຜັນປ່ຽນ ຄື ເຮົາສັງເກດລົບ 54 ເຫັນວ່າສາມາດຜັນປ່ຽນເປັນ 2 ຄູນລົບ 27, ລົບ 27 ເທົ່າລົບ 3 ຄູນລົບ 3 ຄູນລົບ 3 ຫຼື ເທົ່າກັບລົບ 3 ກຳລັງສາມ. ຕໍ່ມາເຮົາຜັນປ່ຽນເປັນຮາກຂັ້ນສາມຂອງ 2 ຄູນຮາກຂັ້ນສາມຂອງລົບ 3 ກຳລັງສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງລົບ 3 ກຳລັງສາມ ເຮົາຖອນຮາກໄດ້ລົບ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ລົບ 3 ຄູນຮາກຂັ້ນສາມຂອງ 2 ເທົ່າລົບ 3 ຮາກຂັ້ນສາມຂອງ 2. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບລົບ 3 ຮາກຂັ້ນສາມຂອງ 2. ຂໍ້ທີ 10 ຮາກຂັ້ນສາມຂອງ 192 ເຮົາສັງເກດເຫັນວ່າເປັນຮາກຂັ້ນສາມ, ສະນັ້ນເຮົາສັງເກດຜົນຄູນສາມຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 192 ເຫັນວ່າສາມາດຜັນປ່ຽນເປັນ 3 ຄູນ 64, 64 ເທົ່າ 4 ຄູນ 4 ຄູນ 4 ຫຼື ເທົ່າກັບ 4 ກຳລັງສາມ. ຕໍ່ມາເຮົາຜັນປ່ຽນເປັນຮາກຂັ້ນສາມຂອງ 3 ຄູນຮາກຂັ້ນສາມຂອງ 4 ກຳລັງສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງ 4 ກຳລັງສາມ ເຮົາຖອນຮາກໄດ້ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 4 ຄູນຮາກຂັ້ນສາມຂອງ 3 ເທົ່າ 4 ຮາກຂັ້ນສາມຂອງ 3. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບ 4 ຮາກຂັ້ນສາມຂອງ 3. ຂໍ້ທີ 11 ຮາກຂັ້ນສາມຂອງ 27 ຫານ 125 ເຮົາສັງເກດເຫັນວ່າເປັນຮາກຂັ້ນສາມ, ສະນັ້ນເຮົາສັງເກດຜົນຄູນສາມຕົວເລກເພື່ອຜັນປ່ຽນ ຄື ເຮົາສັງເກດ 27 ເຫັນວ່າສາມາດຜັນປ່ຽນເປັນ 3 ຄູນ 3 ຄູນ 3 ຫຼື ເທົ່າກັບ 3 ກຳລັງສາມ. ເຮົາສັງເກດ 125 ເຫັນວ່າສາມາດຜັນປ່ຽນເປັນ 5 ຄູນ 5 ຄູນ 5 ຫຼື ເທົ່າກັບ 5 ກຳລັງສາມ. ຕໍ່ມາເຮົາຜັນປ່ຽນເປັນຮາກຂັ້ນສາມຂອງ 3 ກຳລັງສາມ ຫານໃຫ້ຮາກຂັ້ນສາມຂອງ 5 ກຳລັງສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງ 3 ກຳລັງສາມ ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງ 5 ກຳລັງສາມ ເຮົາຖອນຮາກໄດ້ 5 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບ 3 ຫານ 5. ຂໍ້ທີ 12 ຮາກຂັ້ນສາມຂອງລົບ 64 ຫານ 343 ເຮົາສັງເກດເຫັນວ່າເປັນຮາກຂັ້ນສາມ, ສະນັ້ນເຮົາສັງເກດຜົນຄູນສາມຕົວເລກເພື່ອຜັນປ່ຽນ ຄື ເຮົາສັງເກດລົບ 64 ເຫັນວ່າສາມາດຜັນປ່ຽນເປັນລົບ 4 ຄູນລົບ 4 ຄູນລົບ 4 ຫຼື ເທົ່າກັບລົບ 4 ກຳລັງສາມ. ເຮົາສັງເກດ 343 ເຫັນວ່າສາມາດຜັນປ່ຽນເປັນ 7 ຄູນ 7 ຄູນ 7 ຫຼື ເທົ່າກັບ 7 ກຳລັງສາມ. ຕໍ່ມາເຮົາຜັນປ່ຽນເປັນຮາກຂັ້ນສາມຂອງລົບ 4 ກຳລັງສາມ ຫານໃຫ້ຮາກຂັ້ນສາມຂອງ 7 ກຳລັງສາມ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງລົບ 4 ກຳລັງສາມ ເຮົາຖອນຮາກໄດ້ລົບ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສາມຂອງ 7 ກຳລັງສາມ ເຮົາຖອນຮາກໄດ້ 7 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບ -4 ຫານ 7 ຫຼື ເທົ່າກັບ -4 ຫານ 7 ກໍໄດ້ ມີຄ່າເທົ່າກັນ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.